ນີ້ຄືທ່ານ້ຳລອດເນາະ. ຜູ້ ນີ້ຄືບັນຍາກາດເນາະພີ່ນ້ອງ ຈະໃຫ້ພີ່ນ້ອງໄດ້ເບິ່ງ. ໂອ້ ເຫັນບໍ່ ຄັກຫຼາຍເນາະພີ່ນ້ອງເນາະ ຢູ່ທີ່ເມືອງໄຊບົວທອງ. ນີ້ພີ່ນ້ອງ ຖ້າຜູ້ໃດ FC ທັງຝັ່ງລາວ ແລະ ຝັ່ງໄທເຮົາ ຖ້າຜູ້ໃດຢາກມາກໍສາມາດມາຊົມມາເຊຍໄດ້ພີ່ນ້ອງເດີ. ພີ້ ເຫັນບໍ່ ເໝາະເຈາະທີ່ເຮົາເຂົ້າໄປໃນຖ້ຳເມື່ອກີ້ນີ້ນະພີ່ນ້ອງເນາະ. ສຸດຍອດຫຼາຍ ເຮົາເຂົ້າໄປໃນນະ ເຂົ້າໄປໃນເຫັນບໍ່ ມັນມີຕູບ ໂອ້ໂຫ ທຳມະຊາດເຢັນໆ ພີ່ນ້ອງ ແບບນີ້ຫາຍາກເດ້. ນີ້ຄືແຫຼ່ງທ່ອງທ່ຽວເນາະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ນີ້ ເບິ່ງ ເຂົ້າໄປໜ້າຜານີ້ແຫຼະ ເມື່ອກີ້ນີ້ຜູ້ເຂົ້າມາຕິຜູ້ ເຂົ້າໄປໃນພຸ້ນແຫຼະພີ່ນ້ອງເນາະ. ໂອ້ ເຫັນບໍ່ພີ່ນ້ອງ ໂອ້ໂຫ ພີ່ນ້ອງ ສຸດຍອດຫຼາຍເດ້ ຄວາມມ່ວນຄວາມຊື່ນພີ່ນ້ອງ. ໂອ້ ແບບເປັນຕູບເປັນຕູບ ເໝາະເຈາະໃນການເຂົ້າໄປຫຼິ້ນ. ນີ້ພຸ້ນປາກຖ້ຳເນາະ ທີ່ເຮົາເຂົ້າໄປເມື່ອກີ້ນີ້ເນາະພີ່ນ້ອງເນາະ. ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ ຝາກພີ່ນ້ອງເຂົ້າໄປຊົມໄປເຊຍໄດ້ເດີພີ່ນ້ອງເດີ. ມີຮ້ານຄ້າ ມີອາຫານຕາມສັ່ງຄົບຊຸດ. ສະບາຍດີພີ່ນ້ອງ FC ທາງຝັ່ງລາວ. ໄປພີ່ນ້ອງ ເຮົາຈະມາເລາະທົ່ວປາກຖ້ຳນະພີ່ນ້ອງ FC ໃນຝັ່ງໄທ ແລະ ຝັ່ງລາວເນາະ. ຕອນນີ້ບ່ອນແຫຼ່ງທ່ອງທ່ຽວຄືຖ້ຳນ້ຳລອດ ເອີ້ນວ່າ ປູ້ ເຮົາຈະໄປສຳຫຼວດຖ້ຳໃຫ້ພີ່ນ້ອງ FC ໄດ້ເບິ່ງວ່າຊິມ່ວນສ່ຳໃດພີ່ນ້ອງ. ເອົ້າ ໄປພີ່ນ້ອງ ເຮົາຈະມາເລາະເບິ່ງ ຢູ່ໃນຖ້ຳເດ້ ເຮົາຢູ່ນີ້ ເຫັນບໍ່? ນີ້ຄືຖ້ຳພີ່ນ້ອງ. ໂອ້ໂຫ ເຂົາໄຕ້ດອກໄຟພຸ້ນພີ່ນ້ອງ ເຂົາເອີ້ນວ່າຖ້ຳນ້ຳລອດເນາະ ຢູ່ທີ່ເມືອງໄຊບົວທອງ ບ້ານປ່າກວຍ. ໄປພີ່ນ້ອງ ມັນມືດແລ້ວຮອດພີ້. ໄປພີ່ນ້ອງ ມັນຊິເລິກສ່ຳໃດເນາະ ເນາະພີ່ນ້ອງເນາະ. ໄປ ເຂົ້າໄປຮອດ ໄປຮອດພຸ້ນແຫຼະ ມາເລາະໄປເລື້ອຍໆເນາະພີ່ນ້ອງ FC ເນາະ. ໂອ້ ຊິວ່າດອກໄຟນີ້ຊິສຸດພຽງສ່ຳໃດເນາະ. ອັນນີ້ຢູ່ໃນຖ້ຳເດ້ ເຮົາຢູ່ນີ້ ບັກເລິກແລ້ວ ເຮົາເຂົ້າໄປໃນ ເບິ່ງເອົາພີ່ນ້ອງ ເຮົາຍ່າງບັກໄກໆພຸ້ນ ພຸ້ນ ໄປທີ່ພຸ້ນໄດ໋. ໄປພີ່ນ້ອງ ເຮົາຈະຍ່າງໄປເລື້ອຍໆເນາະພີ່ນ້ອງເນາະ. ໂອ້ ເຮົາເຂົ້າຊິຮອດ 100 ແມັດແລ້ວໄດ໋ ເຂົ້າໄປໃນຖ້ຳ 100 ແມັດແລ້ວ. ໄປພີ່ນ້ອງ ມັນຊິເລິກສ່ຳໃດເນາະພີ່ນ້ອງ FC ເນາະ. ດອກໄຟ ເຮົາຊິໄຕ່ໃຫ້ມັນສຸດດອກໄຟນີ້ແຫຼະ. ໂອ້ໂຫ ພີ່ນ້ອງ ເບິ່ງນີ້ພີ່ນ້ອງ ສຸດຍອດຫຼາຍເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາຈະໄປເລື້ອຍໆ ວ່າມັນຊິສຸດພຽງສ່ຳໃດເນາະພີ່ນ້ອງເນາະ. ປຸ ມັນບໍ່ແບນບໍ່ເນາະ ເຂົາເປີດເພງເນາະພີ່ນ້ອງເນາະ. ໂອ້ໂຫ ມັນຊິສຸດສ່ຳໃດ ຄືເຮົາກໍຄັ້ງແລກທີ່ໄດ້ເຂົ້າຖ້ຳຕົວນີ້ເນາະ ແຫຼ່ງທ່ອງທ່ຽວນີ້ເນາະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ໄປພຸ້ນ ຢູ່ພຸ້ນ ມີນ້ຳໄໝເດ້ ພຸ້ນ ແຕ່ພຸ້ນເຮົາມາເມື່ອກີ້ນີ້ເນາະ. ປາດໂທ້ ຖ້ຳນີ້ສຸດຍອດເລີຍພີ່ນ້ອງເອີຍ. ຈັກ ໂອ້ ຈູສອງຄົນກໍໄປເລື້ອຍໆ ພີ່ນ້ອງເນາະ ເນາະ. ໄປພີ່ນ້ອງ ເຮົາຈະເລາະໄປເລື້ອຍໆ ຮອດພຸ້ນເນາະ ເນາະ ພີ່ນ້ອງ FC ເນາະ. ຖ້າວ່າ FC ທາງຝັ່ງໄທເຮົາຢາກມາທ່ຽວກໍສາມາດມາທ່ຽວມາຊົມໄດ້ເນາະພີ່ນ້ອງເນາະ. ຖ້າຜູ້ໃດບໍ່ເຄີຍມາ ຂ້ອຍເອງກໍມາຄັ້ງແລກເລີຍຢູ່ນີ້ ຄືຊິສຸດຄາວນີ້ແຫຼະເນາະ. ເອົ້າ ມັນບໍ່ມີດອກໄຟແລ້ວຮອດພຸ້ນ ຄືມືດຕຶບແທ້. ເບິ່ງ ຢູ່ໃນຖ້ຳນະ ເຮົາຢູ່ນີ້ ບໍ່ຮອດ 200 ແມັດແລ້ວບໍ່ຈັກອັນນີ້ເນາະພີ່ນ້ອງ. ໂອ້ໂຫ ພີ່ນ້ອງ ສຸດຍອດ. ອ້າວ ມັນຄືສຸດແລ້ວ ໄປຮອດໃສເນາະບັດນີ້ເນາະ. ຄາດອກໄຟ ເອົ້າ ຍັງມີເດ້ພີ່ນ້ອງເອີຍ ຍັງມີອີກ ຍັງຂຶ້ນໄປເທິງອີກ. ໄປ ເຮົາຊິເຂົ້າໄປເບິ່ງ ເບິ່ງພີ່ນ້ອງ ເຫັນບໍ່ພຸ້ນ ເຫັນບໍ່ພີ່ນ້ອງເອັຟຊີ? ໄປ ເຮົາຊິເຂົ້າພາເອັຟຊີໄປເບິ່ງ. ໂອ້ ເຂົາດັງໄຟອີກ. ເອົ້າ ມີທາງຂຶ້ນນີ້ບໍ່? ມີເດ້ ປັນ ປາ ໄປ ເຮົາຈະຕາມໄປດອກ ຕາມໄປດອກໄຟຮອດໃສພີ່ນ້ອງເນາະ. ໂອ້ໂຫ ເບິ່ງຂັ້ນໄດ ຢູ່ໃນຖ້ຳນະ ປະມານ 200 ແມັດແລ້ວເຂົ້າໄປນີ້. ໂອ້ໂຫ ແຕ່ວ່າເຢັນຈ້ວຍໆ ພີ່ນ້ອງ. ເບິ່ງຂັ້ນໄດມັນພຸ້ນ ກັບຍາຍໄປ. ໂອ້ໂຫ ຢູ່ໃນຖ້ຳ ເບິ່ງຖ້ຳ ເຫັນບໍ່? ມີຄົນຂຽນໃສ່ເບີໂທ. ໂອ້ໂຫ ຮອດໃສ? ເອົ້າ ຍັງມີອີກເດ້ພີ່ນ້ອງເອີຍ. ປາໂທ້ ໄປ ໄປຮອດໃສ? ຢູ່ໃນຖ້ຳນີ້ ເຂົ້າບັກໃກ້ໆເລີຍ. ປ້າ ເມື່ອຍເລີຍພີ່ນ້ອງ ຍ່າງ 4-5 ນາທີ. ປ້າ ຍ່າງແຕ່ພຸ້ນ ໄປຮອດໃສ? ພຸ້ນ ຢູ່ພຸ້ນ. ໄປພີ່ນ້ອງ ຮອດໃສ? ຮອດໃສ? ພຸ້ນ ພຸ້ນ ຊິເບິ່ງພີ່ນ້ອງ ຢູ່ໃນຖ້ຳ. ຮະ ຊ່ອຍຫຍັງ? ໂອ້ ຂ້ອຍ ໂອ້ ຢູ່ໃສອີກ? ຍັງອີກບໍ່? ໄປ ຍັງອີກບໍ່? ຢ່າຄ່ອຍ ຍັງ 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 ໄປພີ່ນ້ອງ ເຮົາຊິຍ່າງໄປ ແລ້ວມັນຊິສຸດຊ່ຳໃດຖ້ຳ ສຸດຄ່າໃດ. ໂອ້ໂຫ ແມ່ນຄວາມເຈົ້າເນາະ. ໂອ້ໂຫ ເຂົາວ່າມັນ ເຂົາວ່າເຮົາອອກໄປລະ ມັນມີບ້ານອັນໜຶ່ງເລີຍຢູ່ພຸ້ນນະພີ່ນ້ອງ. ໂອ້ໂຫ ແມ່ນ ເບິ່ງ ບ້ານມັນບໍ່ໄດ້ພັດທະນາຫັ້ນ ຜູ້ ໃຕ້ອັນໄຟສາຍໄປນີ້ຫັ້ນ ບ້ານອັນນີ້ຮະ ເຂົາວ່າບ້ານນີ້ບໍ່ ມັນບໍ່ມີ ບໍ່ມີດອກໄຟ ບໍ່ມີຫຍັງນະພີ່ນ້ອງເນາະ. ໄປຕາມສັນພູ ທ່ຽວໄປຕາມ ໂອ້ໂຫ ສຸດຍອດຫຼາຍນະພີ່ນ້ອງເນາະ. ເບິ່ງ ເຮົາໄປສຸດບໍ່ສຸດຈັກເທື່ອເດ້ພີ່ນ້ອງເອີຍ. ບໍ່ໄດ້ສຸດແລ້ວໄດ໋ ບໍ່ເລີຍ ໂອ້ ສຸດແລ້ວ ເຫັນບໍ່ ໂອ້ ໂອ້ໂຫ ພີ່ນ້ອງ ໄປພີ່ນ້ອງ ພາພີ່ນ້ອງເອັຟຊີໄດ້ເບິ່ງໃນຝັ່ງລາວແຫຼະ. ຖ້າຜູ້ໃດຄົນລາວເຮົາເນາະ ເອັຟຊີທາງຝັ່ງລາວເຮົາ ແລະ ຝັ່ງໄທ ຜູ້ໃດຢາກໄປກໍສາມາດມາໄດ້ເນາະພີ່ນ້ອງເນາະ. ໄປ ໂອ້ໂຫ ວ້າວ ໂຕ ພີ່ນ້ອງ ເບິ່ງດ້ານຫີນ ເຂົາເຈົ້າວ່າອອກໂປໂລນະ ມັນມີບ້ານໜຶ່ງເດ້ຢູ່ພຸ້ນນະ ພີ່ນ້ອງເອີຍ. ຜູ້ ຜູ້ ຊິພາເອັຟຊີໄດ້ໄປສຳຫຼວດເບິ່ງຖ້ຳນີ້ພີ່ນ້ອງ. ປ້າ ເຂົາເອີ້ນຖ້ຳນ້ຳລອດ. ໂອ້ໂຫ ພີ່ນ້ອງ ປ້າໂຕ ພິລຶກອີ່ຫຼີພີ່ນ້ອງເອີຍ. ໂອ້ ເບິ່ງທີ່ເຮົາມາເມື່ອກີ້ນີ້ພີ່ນ້ອງ ເຫັນວ່າແຕ່ຜູ້ໃຈກາງຖ້ຳນະພີ່ນ້ອງ. ໂອ້ໂຫ ສຸດຍອດ ຖ້ຳນີ້ລະດັບ 200 ແມັດເຮົາໄປ ບັກໄກໆເລີຍເດ້ພີ່ນ້ອງ. ຍັງມີລົງອີກ ຍັງ ເຂົາວ່າເຮົາໂປໂລອອກໄປພຸ້ນແມ່ນບ້ານ ບ້ານຄົນເລີຍຢູ່ພຸ້ນ ແລ້ວກໍມີບ້ານຂອງເຂົາເຈົ້າເລີຍເນາະ. ບ້ານບໍ່ມີໄຟຟ້າ ບໍ່ມີຫຍັງ ເຂົາເອີ້ນວ່າບ້ານ ຄ້າຍໆວ່າບ້ານລັບແລເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເອົາ ພີ່ນ້ອງ ຄລິບນີ້ກໍຝາກຈົບສ່ຳນີ້ເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຝາກພີ່ນ້ອງເອັຟຊີທັງຝັ່ງໄທ ແລະ ຝັ່ງລາວເຮົາເນາະ ເຂົ້າໄປຊົມໄປເຊຍ ແລ້ວເຂົ້າໄປເບິ່ງໄດ້ເນາະ ຖ້ຳເນາະ. ສ່ວນຫຼາຍຍາມສົງການນີ້ເຂົາເຈົ້າວ່າຄົນຫຼາຍເດ້ພີ່ນ້ອງ. ອ້າວ ພີ່ນ້ອງມາ ຄ່າເສຍກໍປະມານ 20,000 ກີບເນາະ ຄ່າເຂົ້າຖ້ຳ. ຍັງບໍ່ໄດ້ສຸດບໍ່?